ສະບາຍດີ FC ມື້ນີ້ພວກເຮົາຢູ່ທີ່ດ່ານພົມແດນໜອງຄາຍ ຊິໄປທ່ອງທ່ຽວປະເທດໄທມື້ນີ້ນະ. ກະຫຼາຍຄົນຢູ່ ມີຕົ້ນກ້າຕົ້ນຫອມແດ່ ແມ່ຕູ້ອ້ວນພ້ອມ ຊິໄປປະເທດໄທ. ຕິດຕາມການເດີນທາງຂອງພວກເຮົາເດີ ເກັບພາບບັນຍາກາດ ແລ້ວກະກິດຈະກຳຕ່າງໆມາຝາກ. ໄປຫຼິ້ນນຳປ້າຢູ່ອຸດອນທານີເດີ ເກັບພາບມາຝາກ. ນີ້ລະບ່ອນເຮົາຊິໄປນະ. ເຖິງບ້ານແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວ ຊິພາໄປທ່ອງທ່ຽວເດີ. ນີ້ ປ້າເພິ່ນຂີ່ສາເລັງເດີ ສຸດເທ່. ມື້ນີ້ມີໂປຣແກຣມໄປທ່ອງທ່ຽວກາງທົ່ງນາ. ໄປ ຈັດໄປ ທີມງານເຮົານະ. ທັນແລ້ວວຽກ. ກະກຽມອາຫານການກິນນີ້ພ້ອມ ນ້ຳກ້ອນນ້ຳແຂງ ອາຫານ ໄປກິນເຂົ້າປ່າເດ້ມື້ນີ້ໄດ໋. ມາເດີ ໃຜຊິໄປກິນເຂົ້າປ່ານຳນະ. ໂອ້ ເບິ່ງທາງໄປນາເພິ່ນຢູ່ປະເທດໄທ ປູຄອນກຣີດພຸ້ນນະເວີຍ ບໍ່ທຳມະດາເນາະ. ເອົາ ໄປຮອດສະຖານທີ່ແລ້ວຊິຖ່າຍໃຫ້ເບິ່ງອີກ. ຈຶກໆ ຈັກໆ. ເອົາ ຮອດລະສະຖານທີ່ ລົງ ລົງ ລົງ. ຕົ້ນກ້າລົງໄດ້ບໍ່? ໄດ້ຢູ່. ໄປ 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 ສະຫວັນ ລົງໄດ້ໄໝ ໄອ້ກ້າ? ສະຫວັນ ສະຫວັນ ມີອະໄລບ້າງ? ພຸ້ນລະ ກາງທົ່ງນາພຸ້ນລະ. ໄປເດີນທາງສູ່ຖຽງນານ້ອຍ ຣີສອດກາງທົ່ງນາ. ເອົາ ນ້ຳກໍບໍ່ມີເນາະ ນານີ້ເນາະ. ເອົາ ໄປກ່ອນ ໄປກ່ອນ ຜູ້ຍ່າງບໍ່ໄດ້ນະ. ໂອ້ຍ ສອງນ້ອງເອື້ອຍພຸ້ນ ສະອອນຂີ່ລົດຊາເລັງ ເອື້ອຍກັບນ້ອງນະ. ນ້ຳບໍ່ມີເນາະ ຄືວ່າຝົນຕົກດີຢູ່. ໂອ້ ເອົາລົດໄຖໃຫຍ່ບໍ່ໄຖນະ? ໂອ້ໂຫ ໄຖລະປັ່ນເລີຍເນາະ. ມາຮອດແລ້ວສະຖານທີ່. ໂອ້ ບ້ານເພິ່ນນີ້ບໍ່ມີນ້ຳເນາະ ນ້ຳບໍ່ມີ. ບາດນີ້ຫວາຍເຫວີຍອີຫຍັງ ກຽມໄວ້ໂຕະຫັ້ນຮຽບຮ້ອຍບໍ່ ຄຸນຊັບ. ເຈົ້າຫວາຍມາແກງຊິບໍ່? ໂອ້ຍ ແກງນາເດ້. ໄປດິ ໄປ ຄຸນກ້າວ່າ. ອ້າຍ ນຶກວ່າແຈອ້າຍມັນຢູ່ໃສຈ້ອຍ? ໃຜຢາກເຂົ້າຫ້ອງນ້ຳ ໂອ້ ຖຽງນາບໍ່ນີ້? ແບນ ແບນ ມີສະປາແລ້ວ ຄັກແລ້ວ ຕຶກເບັດນີ້. ໂອ້ ສຸດຍອດ ທົ່ງໄຮ່ທົ່ງນາບ້ານເພິ່ນ ເຂົ້າຫວ່ານເນາະ ຫຍ້າກໍຫຼາຍຄືກັນ. ນີ້ແຫຼະ ມາເພື່ອສິ່ງນີ້ແຫຼະເນາະ ຈັດໄປ. ເບິ່ງຄວາມງາມຂອງນາບ້ານເພິ່ນ ແມ່ເພິ່ນດຳ ວາໜຶ່ງສາມຕົ້ນນະ. ອັນນີ້ຄວາມງາມ ຄວາມແຕກຕ່າງໄດ໋ນີ້ ລະຫວ່າງດິນລາວກັບດິນໄທ ມັນເປັນອັນນີ້ເດ້. ຢູ່ປະເທດໄທນີ້ພຸ້ນນະ ປາດໂທ້ ຈະແມ່ນຫ້າງໄດ້ຫ້າງວ່າ ເປັນອັນນີ້ກໍເປັນຕາມາດຳແລ້ວ. ກຳລັງໄປລະ. ນີ້ທີມງານມາດຳມື້ນີ້ ທັງເບິດນີ້ເປັນຄົນລາວເບິດໄດ໋ນີ້. ແຮງງານປະເທດໄທເພິ່ນບໍ່ຈ້າງ ເພິ່ນຈ້າງຕ່າງປະເທດລະມາດຳ. ໂອເຄ ໂອເຄ ເອົາ ໄດ້ລະ. ໂອ້ຍ ເບິ່ງ ເບິ່ງໜ້ານາດ້ວຍນີ້. ປາໂທ້ ດຳຫ້າງເອົາແທ້ວ່າ ຈົນລາຍຕາ ແລ້ວມັນນຳບໍ່ທັນມື້ນີ້ນະ. ຄັດເອົາແຕ່ມືໜຶ່ງໄດ້ມານີ້ ມືໜຶ່ງນີ້. ຄັດມາໄດ້ ມືໜຶ່ງຂອງປະເທດລາວລະມາດຳ ເບິ່ງຄວາມໄວ. ພຸ້ນນະ ໜ້ານານະ. ມາຈາກເວີນແທ່ນພຸ້ນນະນີ້. ພີ່ນ້ອງທາງເວີນແທ່ນພຸ້ນນະນີ້ ມາມື້ນີ້. ກັບລາວບໍ່ໄດ້ແລ້ວ ພາສປອດເສຍ. ໄດ້ຊອກລູກຊອກເມຍຢູ່ພີ້ແຫຼະເນາະ. ໄດ້ຊອກເອົາເມຍຢູ່ພີ້ແຫຼະ. ໂອ້ ເປັນຕາມາດຳຢູ່ພີ່ນ້ອງເອີຍ. ຄວາມຫ່າງບໍ່ແມ່ນທຳມະດາ. ພີ່ຊິໄຮໄລຂອງມັນຢູ່ຕົ້ນໄມ້ຕົ້ນນີ້ເດີ. ຊິເອົາຂອງດີໃຫ້ເບິ່ງ. ນີ້ຕົ້ນນີ້ ຕົ້ນໄມ້ຈິກຫຼືໄມ້ຫັງນີ້? ໄອ້ພວກຂີ້ຄ້ານເຮັດເຮືອນເບິ່ງຊິວະ. ໄມ້ສະແບງບໍ່? ນີ້ ນີ້ FC ເຫັນ ໂອ້ ເຫັນຢູ່ບໍ່? ຄືວ່າຢູ່ໄກແທ້. ໂອ້ ນີ້ໆ ເຫັນບໍ່ ເຫັນບໍ່? ຜູ້ໃດຮັບຊື້ຕິດຕໍ່ມາເດີ ນີ້ເດີ. ເອົາໄວ້ໄປປະດັບເຮືອນປະດັບຊານ ບໍ່ແພງດອກ ຂາຍບໍ່ແພງ. ຮ້ານອາຫອກອາຫານປະດັບໄດ້ນີ້ ຮັງນົກນີ້ຫາຍາກໄດ໋ນີ້. ຮະ ກະຊິໃຫ້ຫຼາຍມຸມຢູ່ດອກ ພຸ້ນນະ. ອັນນີ້ເປັນຕາປວດມາດຳຢູ່ນີ້. ຜູ້ໃດຢາກມາດຳຕິດຕໍ່ມາເດີ ເພິ່ນຍັງຮັບຢູ່ຄົນງານນະ. ມື້ໜຶ່ງ 500 ດຳນານະ. ມື້ໜຶ່ງ 500 ບາດເດີ. ລົກກ້າກະ 100 ໜຶ່ງຕໍ່ 500 ມາໂລດ. ຍາຍແຂກນີ້ລາວລົກສອງມື້ລາວໄດ້ຢູ່ເທົ່າໃດ? ໄດ້ເທົ່າໃດເຈົ້າ? 1800 ໄດ້ 600 ມັດ. ອຸ້ຍ ໄດ້ສອງເທົ່າ ເຫັນບໍ່? ລົກມື້ດຽວໄດ້ 600. ມາເດີ ມາເດີ ມາເດີ. ນີ້ ໄດ້ລະຜູ້ລະພັນລະ. ໂອ້ຍ ເບິ່ງດູຂອງດີເຮົາ ເຫັນບໍ່? ນີ້ ເຫັນບໍ່ ເຫັນບໍ່? ບັກຫຼາຍໆ ຜູ້ໃດສົນໃຈຕິດຕໍ່ຫາເດີ ຈັດສົ່ງໃຫ້ ທັງຂົນສົ່ງກໍໄດ້. ເຈົ້າຂອງນານີ້ຈ້າງດຳນາແພງຫຼາຍ ຊິໃຫ້ແລ້ວ. ໂອ້ ເປັນຕາມ່ວນເດ້. ມື້ນີ້ຈັດໃຫ້ແລ້ວທົ່ງນີ້ ມື້ອື່ນສືບຕໍ່ທົ່ງຕໍ່ໄປ. ສາມທົ່ງຫວາ? ສົມລາຄາຢູ່. ຂະໜາດມາເຄິ່ງມື້ຍັງແລ້ວນະ ທົ່ງນີ້ນະ. ໂອ້ ຄັກໆໆໆ ປີໜ້າມາໃໝ່ເດີ ຍາມກ່ຽວກໍຊິມາໃໝ່ຢູ່ເດ້ນີ້. ຕິດຕາມນຳກັນ ເກັບພາບບັນຍາກາດຍາມແລງ ທົ່ງນາບ້ານເພິ່ນມາຝາກ. ເຫຼືອນາໄຮ່ສຸດທ້າຍເດີ. ມື້ນີ້ຖືວ່າແລ້ວໄປໜຶ່ງທົ່ງເນາະ ມື້ອື່ນສືບຕໍ່ອີກໜຶ່ງທົ່ງ. ເພິ່ນມີນາສາມທົ່ງພຸ້ນເດ້ ເຮົາມາໃບສາມມື້ກໍໃຫ້ແລ້ວສາມທົ່ງ. ເອົາ ຟ້າຮ້ອງແດ່ ຂອບໃຈ FC ຕິດຕາມເດີ ພົບກັນໃໝ່ຄລິບໜ້າເນາະ ບາຍບາຍ. ສະບາຍດີ FC ພົບ EP 2 ເລີຍ ຫຼັງຈາກມື້ນີ້ເປັນມື້ທີສອງແລ້ວທີ່ມາປະເທດໄທເນາະ ຊິພາທ່ານຜູ້ຊົມນີ້ໄປເບິ່ງວິຖີຊີວິດ ການເຮັດນາຢູ່ບ້ານເພິ່ນຊິເປັນແນວໃດ ຕ່າງຈາກບ້ານເຮົາບໍ່? ຕິດຕາມນຳກັນເດີ. ອັນນີ້ກໍທີມງານໜຶ່ງເດ້ນີ້ ມື້ນີ້ໄປດ້ວຍຊາເລ້ງສອງຄັນໃນມື້ນີ້ເດີ. ໂອ້ ແຮງງານລາວບໍ່ນີ້? ເພິ່ນວ່າມາທົດສອບແຮງງານຢູ່ປະເທດໄທກ່ອນ ໄດ້ຈັກທິດສອງທິດລະຊິໄປເກົາຫຼີ ຄັນວ່າຢູ່ໄທຜ່ານ. ເອົາ ເຖິງແລ້ວ ມາເຖິງນາແລ້ວ. ລົງ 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 ທີມງານເຮົານະ ພຸ້ນ. ເອົາໄປໃສລະ? ບ້ານຫຼັງນີ້ບໍ່ມີຄົນຢູ່ເນາະ ບໍ່ມີຄົນຢູ່. ຈັ່ງວ່າຖຽງນາຢູ່ນານີ້ ຖຽງນາວະນີ້? ປ້າ ຄືມາໃຫຍ່ແທ້ ໃຫຍ່ກວ່າເຮືອນວະນີ້. ຖຽງນາບໍ່ລະ? ໂອ້ ພຸ້ນເດີ ພຸ້ນເດີ. ມື້ນີ້ ຍັງໂຕອັນຈີນຫວານນີ້ ຍັງບໍ່ທັນໄດ້ດຳ. ມື້ນີ້ພວກເຮົາຊິໄດ້ມາລົງມືດຳນາໃຫ້ໃຫຍ່ເດ້ນີ້ ເພິ່ນໃຊ້ລົດໄຖພຸ້ນນາ ປັ່ນຢູ່ພຸ້ນນະ. ຍັງບໍ່ໄດ້ດຳ ຊິບໍ່ໄດ້ລົກກ້ານັບມັດນຳເພິ່ນກ່ອນບໍ່? ເອົາຈັກ 200 ກໍພໍລະເຮົາ ຜູ້ລະ 100 ກໍແລ້ວເນາະ. ກ້າເພິ່ນງາມກໍນີ້ ງາມເດ້. ນີ້ເດີ ນາບ້ານເພິ່ນເປັນຈັ່ງຊີ້ເດີ ນາບ້ານເພິ່ນເດີ. ໂອ້ ເປັນຈັ່ງຊີ້ເດີ ນ້ຳບໍ່ອຶດບໍ່ຢາກນາທົ່ງນີ້ເນາະ. ດຳຫ້າງ ດຳນານີ້ດຳຫ້າງໄດ໋ ວາງແຂນ ວາງແຂນ ເພິ່ນບໍ່ໄດ້ດຳທີ່ເດ້. ເອົາ ຈັດໄປ ແນວໃດມັນຊິແລ້ວມື້ນີ້ນະ. ໂອ້ ໄຮ່ນາມື້ນີ້ຄືມັນໃຫຍ່ແທ້ ນາ 6 ໄຮ່ຊິແລ້ວຢູ່ບໍ່? ອັນຕະລາຍ ອັນຕະລາຍ ໄຮ່ໃຫຍ່ເກີນ. ໄປສະຕາດສອງຜົວເມຍຕົວເຮົາມື້ນີ້ ຫຍຸ້ງແລ້ວເນາະ. ໄປ ຈັດໄປ. ເອົາ ສູ້ໆ. ນີ້ແຫຼະຄືການເລີ່ມຕົ້ນການທຳງານທີ່ຕ່າງປະເທດ. ແລ້ວ ໃກ້ແລ້ວ ໃກ້ຈະໝົດແຮງ. ໄປຊື້ໄປໃໝ່. ອ້າວ ບຸກຕໍ່ໄປ ໃກ້ຊິແລ້ວແລ້ວ. ເບິ່ງຖ່າຍເອົາໜ້າເຈົ້າພາບກ່ອນເດີ ຢາກເຄັ່ງຕຶງໜ້ອຍໜຶ່ງເນາະ. ໂອ້ ຍັງຫຼາຍຢູ່ພຸ້ນ ພຸ້ນລະ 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 ພຸ້ນ ຍັງອີກໄຮ່ໃຫຍ່ໆ ໄດ້ຫຼາຍຢູ່ມື້ນີ້ ນີ້ ແມ່ນເບິດລະນີ້ ເຫຼືອງໆແຖວນີ້ແມ່ນເບິດ. ຜົນງານມື້ນີ້ເດີ ພຸ້ນ ໜ້າເພິ່ນງາມຫຼາຍ ດຳຫ່າງໆ ນະ ໜ້າເພິ່ນນະ ເບິ່ງອີ່ປູນະ ນະ ນີ້ ຢູ່ລ້າໆກໍມີ ອຸດົມສົມບູນຄືຫຍັງນີ້ ທັງປູທັງຫອຍ. ຫຼາຍຄົນຢູ່ມື້ນີ້ ຈັດໄປ ຈັດໄປ. ຫາກ່ອນ. ຕອນເຢັນເດີ ເພິ່ນໃຈດີ ເພິ່ນຊິໄປລ້ຽງບຸບເຟ ອາຫານທະເລ ປາໝຶກໂຕໂຕໆ ກຸ້ງໂຕໃຫຍ່ໆ ຕຽມທ້ອງໄປໃສ່ກິນເຕັມທີ່ມື້ແລງ. ໃຫ້ແລ້ວສອງໄຮ່ນີ້ກ່ອນເດ້. ເບິ່ງແມ່ປູນີ້ ສະອອນ ເຫັນບໍ່? ຢູ່ລ້າໆກັນ ໄຕ່ໂດມໆເດມໆ ເບິ່ງແມ່ ຊິເກັບໄປຝາກເດີ. ມາເດີ ກິນເຂົ້າສວຍນຳເດີ. ຫຼັງຈາກດຳນາແລ້ວ ມື້ນີ້ກະກິນເຂົ້າສາມັກຄີຕອນທ່ຽງເນາະ. ໂອ້ ອາຫານບ້ານນາແຊບຫຼາຍ. ຫອຍບ້ານເພິ່ນນີ້ໂຕບັກໃຫຍ່ ນີ້ ໂອ້ຍ ອັນນີ້ກະກ້ອຍຫອຍ ຕຳບັກຫຸ່ງ ແລ້ວກະມີແກງ ນາຊິ. ໂອ້ ຫຼາຍຄົນຢູ່ມື້ນີ້ ແຊບໆ ອາຫານທຳມະຊາດ. ມາເດີ ມາເດີ ແກງເສັ້ນເດີ. ມີແຕ່ສີມືດີ ບໍ່ໄດ້ມາມື້ນີ້ເດ້. ເປັນນາທົ່ງທີສອງແລ້ວມື້ນີ້ ພຸ້ນ ລົດໄຖເພິ່ນໄຖຢູ່ພຸ້ນ. ມື້ນີ້ກໍແລ້ວອີກ ແລ້ວອີກມື້ນີ້ກໍໄດ້ ຄັດມາຈາກປະເທດລາວ ສີມືດີ. ເຮັດໄດ້ແຕ່ສອງຄົນ. ກິນເຂົ້ານຳກັນ. ມາ ມາ ອະລ່ອຍມາ. ນີ້ໆໆ ທັງປ້າໃຫຍ່ເຮົານີ້ ໂອ້ ແຊບໆ ອາຫານບ້ານນາ ກ້ອຍຫອຍ ຕຳບັກຫຸ່ງ ໂອ້ຍ ສຸດຍອດແລ້ວ. ນີ້ແຫຼະ ນີ້ ມັນໄປຮອດພຸ້ນແລ້ວນະ ຕອນນັ້ນນະ. ອ້າຍ ອອກສູ່ຖະໜົນໃຫຍ່ ຖະໜົນກາງໝູ່ບ້ານນີ້. ບໍ່ມີ ຕໍ່ໄປ ລໍກ່ອນ. ໄປ ກັບບ້ານ. ຂາຍໝາກແຕງ. ຮອດແລ້ວ. ອໍ ຮອດບ້ານລະ. ເຖິງບ້ານແລ້ວ. ຂອບໃຈ FC ເດີ ທີ່ຕິດຕາມໃນຄລິບນີ້ເດີ. ຄລິບນີ້ແມ່ນພາໄປດຳໄຮ່ດຳນາເນາະ. ດຽວພົບກັນມື້ແລງ. ມື້ແລງຊິໄດ້ໄປທ່ອງທ່ຽວເດ້ ມື້ແລງເນາະ. ໂລ ຂໍຕົວໄປອາບນ້ຳອາບທ່າກ່ອນ. ບາຍບາຍ.